ບາຍດີທ່ານຜູ້ຊົມ, ຕອນນີ້ອາລີນາພ້ອມກັບທີມງານລາວອາອັສ ກໍຢູ່ທີ່ເມືອງຊານດີເອໂກ ລັດແຄລິຟໍເນຍນັ້ນເອງເນາະ, ເຊິ່ງປັດຈຸບັນຂ້ານ້ອຍເອງກໍຢືນຢູ່ທີ່ໜ້າບ້ານຂອງທ່ານມະນີສຸກນັ້ນເອງເນາະ, ເຊິ່ງຄອບຄົວມະນີສຸກນີ້ກໍເປັນບ້ານທີ່ຕັ້ງຢູ່ໃນຊານດີເອໂກ ແລະ ທີ່ນີ້ກໍເປັນຈຸດສູນລວມ ຫຼືວ່າຈຸດສູນກາງສຳລັບໄວໜຸ່ມລາວທີ່ເກີດຢູ່ທີ່ນີ້ ຫຼືໄວໜຸ່ມລາວທີ່ຍົກຍ້າຍມາສຶກສາຢູ່ທີ່ເມກາ, ຜູ້ໃດທີ່ມັກຮັກໃນປະເພນີວັດທະນະທຳລາວ ແລະ ຢາກຝຶກຊ້ອມ ບໍ່ວ່າຈະເປັນການຟ້ອນ, ການລຳ ຫຼືວ່າການຫຼິ້ນດົນຕີຕ່າງໆເນາະ, ທີ່ນີ້ເພິ່ນກະມີເຄື່ອງງາມໆເນາະ, ມີເຄື່ອງປະດັບ. ນອກຈາກນັ້ນແລ້ວເນາະ, ເວລາທີ່ມີອີເວັນ ຫຼືວ່າມີພາເລດຕ່າງໆ, ຄອບຄົວມະນີສຸກກໍໄດ້ຊ່ວຍອຸປະຖຳຊຸກຍູ້ ບໍ່ວ່າຈະເປັນເລື່ອງການແຕ່ງໂຕໃຫ້ສາວໆບໍ. ແລະ ມື້ນີ້ເອງຂ້ານ້ອຍກະໄດ້ໃສ່ຊຸດນາງແກ້ວເນາະ, ຈະໄດ້ເຂົ້າຮ່ວມການເດີນພາເລດນຳພວກເພິ່ນ. ແລະ ຕໍ່ໄປຈະມີບັນຍາກາດໃນການຕຽມພ້ອມການເດີນພາເລດເປັນແນວໃດນັ້ນ, ດຽວອາລີນາຈະພາທ່ານຜູ້ຊົມໄປທົວກັນເລີຍ. ແລະ ຕອນນີ້ອາລີນາເອງພ້ອມກັບທີມງານລາວອາອັສ ກໍຢືນຢູ່ກັບທ່ານ ຫຸມແພງ ມະນີສຸກ ເຊິ່ງເພິ່ນຈະແມ່ນໃຜກັນນັ້ນ, ດຽວພວກເຮົາຈະມາສຳພາດພ້ອມໆກັນເລີຍ. ສະບາຍດີຂ້ານ້ອຍ. ສະບາຍດີ. ຂ້າພະເຈົ້າຊື່ ຫຸມແພງ ມະນີສຸກ, ເກີດຢູ່ບ້ານຊຽງທອງ, ຕາແສງຊຽງທອງ, ກຳແພງນະຄອນຫຼວງພະບາງ. ເຈົ້າ. ໄດ້ອົບພະຍົບມາຕັ້ງຖິ່ນຖານຢູ່ສະຫະລັດອາເມລິກາແຕ່ 1980 ຈົນເຖິງປັດຈຸບັນນີ້ ກໍຢູ່ທີ່ຊານດີເອໂກ. ເຈົ້າ. ເຊິ່ງເພິ່ນກໍເປັນໄທເມືອງຫຼວງເນາະ, ຂ້ານ້ອຍກໍໄທເມືອງຫຼວງຄືກັນ, ເພາະສະນັ້ນເຈີໄທເມືອງຫຼວງ ຂ້ານ້ອຍກໍຂໍເວົ້າເປັນໄທເມືອງຫຼວງກັບທ່ານຜູ້ຊົມລະກັນເນາະ ຂ້ານ້ອຍ. ແລະ ມື້ນີ້ຂ້ານ້ອຍກໍຢູ່ທີ່ບ້ານຂອງເພິ່ນເອງເນາະ, ເປັນຄອບຄົວຂອງທ່ານມະນີສຸກ ແລະ ຂ້ານ້ອຍກໍມີຄວາມຮູ້ສຶກວ່າປາບປື້ມປີຕິຍິນດີຫຼາຍທີ່ເປັນຄົນລາວຍ້າຍມາຢູ່ນີ້ ມາຮຽນໜັງສື ແລ້ວໄດ້ມາມີໂອກາດໄດ້ນຸ່ງຊຸດລາວ, ໄດ້ເຫັນຄົນໄວລຸ້ນລາວຢູ່ນີ້ທີ່ຍັງຮັກຫອມຮີດຄອງປະເພນີລາວ ແລ້ວກະພວກເຂົາເຈົ້າຍັງຢາກປະກອບສ່ວນ, ຍັງໃຫ້ຄວາມຮ່ວມມືເຮົາເຕັມທີ່ ແລະ ຂໍສຳພາດໜ້ອຍໜຶ່ງວ່າທ່ານມີຄວາມເຫັນແນວໃດຕໍ່ກັບໄວລຸ້ນລາວຢູ່ທີ່ນີ້ເນາະ ທີ່ໃສ່ໃຈເລື່ອງວັດທະນະທຳລາວເຮົາຂະໜາດ? ສຳລັບເລື່ອງຮີດຄອງປະເພນີ ອັນວັດທະນະທຳເຮົາແລ້ວ ຢູ່ຊານດີເອໂກນີ້ກໍພະຍາຍາມຮັກສາໄວ້ ຊຶ່ງໃຫ້ຄືກັບອັນບ້ານເກົ່າເມືອງແກ່ເຮົາທີ່ຜ່ານມາຢູ່ພຸ້ນ ວ່າເປັນບຸນຕ່າງໆ ພວກເຮົາກໍໄດ້ເຮັດເປັນບຸນປີໃໝ່ບໍ ບຸນເດືອນ 5 ຫຼືບຸນອອກພັນສາ ຫຼືບຸນຕ່າງໆ ບຸນຊ່ວງເຮືອ ບຸນຫຍັງ ພວກເຮົາກໍໄດ້ເກັບຮັກສາຮີດຄອງປະເພນີອັນນີ້ທີ່ເຮົາເຫັນຢູ່ເມືອງລາວ ກໍຢາກໃຫ້ ເຈົ້າ ພວກລຸ້ນໃໝ່ ລຸ້ນອັນໃຫຍ່ໃໝ່ ອັນລຸ້ນລູກລຸ້ນຫຼານນີ້ ເຮົາໄດ້ເຫັນ ເຮັດສືບຕໍ່ໄປ ໃຫ້ວ່າຢູ່ບ້ານຢູ່ເມືອງລາວເຮົາກໍມີ ຢູ່ນີ້ເຮົາກໍມີຄືກັນ. ແມ່ນຂະໜາດ ກໍຖືວ່າເຫັນແລ້ວດີໃຈເນາະ ຊຸ່ມໃຈ ແລ້ວກໍຮູ້ສຶກອົບອຸ່ນອີ່ຫຼີທີ່ວ່າມີຄົນລາວຢູ່ນີ້ຫຼາຍອີ່ຫຼີລະ. ຂໍຖາມອີກໜ້ອຍໜຶ່ງເນາະ ກ່ຽວກັບເລື່ອງເຄື່ອງນຸ່ງ ແລ້ວກະການແຕ່ງກາຍ. ເຫັນຜູ້ສາວຢູ່ນີ້ເພິ່ນມີການແຕ່ງກາຍ ແລ້ວກະເຄື່ອງນຸ່ງທີ່ເພິ່ນໃຫ້ມາໃສ່ນີ້ ເພິ່ນເອົາມາຈາກໃສຂະນ້ອຍ ຄືວ່າງາມ ງາມຫຼາຍ? ອັນນີ້ແມ່ນຜູ້ຂ້າ ຫຼືວ່າລູກຊາຍນີ້ເປັນຜູ້ຄິດປະດິດເອົາເອງ. ແປວ່າພຽງແຕ່ວ່າເຮົາໄປຊື້ເຄື່ອງວັດຖຸສິ່ງຂອງມາ ເຮົາມາເຮັດເອົາເອງໝົດ. ອັນນີ້ທຸກສິ່ງທຸກຢ່າງແມ່ນເຮົາເຮັດ ຂີດຂຽນແຕ້ມເອົາເອງ ຕັດເອົາເອງ ທັງແມ່ທັງຄອບທັງຄົວນີ້ເປັນຜູ້ຕັດເປັນຜູ້ເຮັດ ຈົນຄືວ່າພວກອັນນ່າ ເຫັນພວກເພິ່ນເຫັນຢູ່ປັດຈຸບັນນີ້ແຫຼະ. ເຈົ້າ. ບໍ່ໄດ້ຊື້ຢູ່ໃສ ແປວ່າເຮົາເຮັດເອົາເອງໝົດ ປະດິດເອົາເອງໝົດ. ແມ່ນແລ້ວເນາະ ຖືວ່າເຮັດແລ້ວກໍງາມ ແລ້ວກໍເປັນເອກະລັກອີ່ຫຼີ. ແມ່ນຄອບຄົວມະນີສຸກນີ້ເພິ່ນເຮັດເອງທັງໝົດເລີຍແມ່ນບໍ່ຂະນ້ອຍ? ແມ່ນແຫຼະ ແມ່ນແຫຼະ. ເຈົ້າ ກໍຖືວ່າເຫັນແລ້ວກໍຍິນດີເນາະ ທີ່ເຫັນຮີດຄອງປະເພນີລາວຢູ່ທີ່ນີ້ ແລະ ກ່ອນອື່ນນີ້ຂະນ້ອຍ ກ່ອນທີ່ຈະໄປພາເລດນີ້ ດຽວພວກເຮົາຈະມາພົບກັບຜູ້ສາວລາວເນາະ ທີ່ໃຫຍ່ຢູ່ທີ່ນີ້ ເພິ່ນມີຊື່ວ່າທ່ານແຄໂຣນັ້ນເອງ ແລ້ວມາຖາມເພິ່ນໜ້ອຍໜຶ່ງເນາະ ເພິ່ນຮູ້ສຶກຈັ່ງໃດ? ສະບາຍດີ ຂະນ້ອຍແຄໂຣ ມະນີສຸກ. ເຈົ້າ ພາສາລາວເພິ່ນເກັ່ງຫຼາຍເນາະ ຂະນ້ອຍລະເປັນນາງສາວຊານດີເອໂກປະຈຳປີ 2010. 2010 ເນາະ ຂະນ້ອຍ. ແລ້ວກະນອກຈາກນັ້ນເພິ່ນກໍມີການກອບໂກຍ ແລ້ວກະໂຮມເອົາໄວລຸ້ນລາວຢູ່ທີ່ນີ້ເນາະ ກໍມີໝູ່ເພື່ອນຂອງເພິ່ນ ແລ້ວກະໝູ່ເພື່ອນທີ່ໃຫຍ່ຢູ່ທີ່ນີ້ ເພິ່ນກໍຊວນມາ ເຊິ່ງເປັນຄົນລາວນຳກັນເນາະ ຊັກຊວນກັນມາ ເອົາເວລາວ່າງນັ້ນມາເຮັດກິດຈະກຳດີໆ ມາເຜີຍແຜ່ຮີດຄອງປະເພນີລາວເຮົາ. ກໍຖືວ່າຂອບໃຈກັບທາງຄອບຄົວມະນີສຸກ ກັບເອື້ອຍແຄໂຣເປັນຢ່າງຍິ່ງເລີຍເນາະ. ຂອບໃຈຫຼາຍໆ ຂະນ້ອຍ. ກໍດີ ກໍຂອບໃຈຫຼາຍໆ. ລະມື້ນີ້ລາວອາອັສກໍໄດ້ມີໂອກາດເນາະ ມາສຳພາດສາວໆ ຢູ່ທີ່ຊານດີເອໂກນັ້ນເອງ, ເຊິ່ງເພິ່ນແມ່ນໃຜນັ້ນ ດຽວເຮົາມາເລີ່ມຮຽນຮູ້ກັບເພິ່ນດ້ວຍກັນເລີຍ. ສະບາຍດີ, ຂ້ານ້ອຍຊື່ ແຄໂຣ ມານີສຸກ ກັບອັນນີ້ເປັນນ້ອງສາວ ໂຄລວີ ມານີສຸກ. ສະບາຍດີ, ຂ້ານ້ອຍຊື່ ມາແຢງ. ສະບາຍດີ, ຂ້ານ້ອຍຊື່ ດີນາ ພູມິນ. ສະບາຍດີ, ຂ້ານ້ອຍຊື່ ແອັບເປິ້ນ ພິມມະສອນ. ສະບາຍດີ, ຂ້ານ້ອຍຊື່ ລິນລີ ສາສີນວນ. ສະບາຍດີ, ຂ້ານ້ອຍຊື່ ອາລິສ ອິນທຳມະລາ. ແລະ ພວກເຮົາຄື ລາວອາອັສ. ໃບໜ້າ